ບ່ອນນີ້ເປັນແຫຼ່ງທ່ອງທ່ຽວ ໂຂດຫີນ ຫຼື ພະລານຫີນໃຫຍ່ ໃຈກາງຂອງເມືອງໄຊບູລີ ລະແມ່ນຢູ່ພຸ້ນລະ ທາງບ້ານເຄືອເຮົາກາດ. ສະບາຍດີພີ່ນ້ອງໝົດທຸກທ່ານ, ມື້ນີ້ບ່າວສອນຢູ່ທີ່ແກ້ງກະເບົາ ຫຼືວ່າແກ່ງກະເບົາເນາະ, ບ້ານແກ້ງກະເບົາໃຕ້ເນາະ, ເມືອງໄຊບູລີ ແຂວງສະຫວັນນະເຂດ. ຄລິບນີ້ພາພີ່ນ້ອງເຮົາມາເລາະມາທ່ຽວຊົມເບິ່ງແຫຼ່ງທ່ອງທ່ຽວຊື່ດັງຂອງເມືອງໄຊບູລີເນາະ, ຢູ່ແຄມແມ່ນ້ຳຂອງ. ຝັ່ງນັ້ນເປັນຈັງຫວັດມຸກດາຫານ ປະເທດໄທ. ຝັ່ງນັ້ນກະໃຊ້ຊື່ວ່າແກ່ງກະເບົາເນາະ, ທາງລາວເອີ້ນວ່າແກ້ງກະເບົາ. ມັນຈະມີໂຂດຫີນ ພະລານຫີນໃຫຍ່ພີ່ນ້ອງ, ເປັນພະລານຫີນທີ່ເກີດຂຶ້ນຈາກທຳມະຊາດ, ບໍ່ແມ່ນຝີມືຂອງຄົນ ຫຼືວ່າມະນຸດ. ຈະມີໂຂດຫີນໃຫຍ່ໂຄໂລເຄເລຢູ່ເຕັມ. ບ່ອນນີ້ເປັນແຫຼ່ງທ່ອງທ່ຽວຊື່ດັງ. ທຸກໆປີ ປະມານເດືອນມັງກອນ ເດືອນ 1 ຫຼືວ່າເດືອນ 2 ນີ້ ເຂົາເຈົ້າຊິມາຕັ້ງຕູບ ຕັ້ງຮ້ານເນາະ ເພື່ອເປີດບໍລິການໃຫ້ແຂກນັກທ່ອງທ່ຽວມານັ່ງຫຼິ້ນ ມານັ່ງກິນນັ່ງດື່ມ. ເພິ່ນຊິເລີ່ມເປີດຕັ້ງແຕ່ ໜ້າຈະປາຍເດືອນ 1 ຈົນໄປຮອດພຸ້ນແຫຼະ ສົງການປີໃໝ່ລາວພີ່ນ້ອງ. ຄົນຊິມາຫຼິ້ນຫຼາຍ, ບ່ອນນີ້ເຂົາເຈົ້າຊິມາຫຼິ້ນນ້ຳເນາະ, ມານັ່ງຕູບ ມານັ່ງດື່ມ ເປັນບ່ອນພັກຜ່ອນຢ່ອນໃຈ. ແລະ ອັນນີ້ມັນຈະເປັນແກ້ງເດີພີ່ນ້ອງ, ເປັນບ່ອນນ້ຳທີ່ວ່າໄຫຼແຮງເນາະ, ເພາະວ່າມີໂຂດຫີນຢູ່ກາງແມ່ນ້ຳຂອງ. ນ້ຳກະຢູ່ແຄມນີ້ກໍບໍ່ໄດ້ເລິກພໍປານໃດ. ເວລາເຂົາເຈົ້າມາຕັ້ງຕູບກໍສາມາດລົງຫຼິ້ນໄດ້ເນາະ, ລົງອາບໄດ້, ແຕ່ກໍຕ້ອງລະມັດລະວັງພີ່ນ້ອງ. ຖ້າເອົາເດັກມານຳກໍຕ້ອງໄດ້ ຜູ້ໃຫຍ່ຕ້ອງໄດ້ເບິ່ງ. ແກ້ງກະເບົາ ແຕ່ກ່ອນຈະເປັນໂຕເມືອງເກົ່າຂອງເມືອງໄຊບູລີ, ປັດຈຸບັນນີ້ເພິ່ນຍ້າຍໄປທາງພຸ້ນລະ ທາງບ້ານເຄືອເຮົາກາດ, ໃກ້ກັບບ້ານນາແດງ, ໃກ້ກັບບ້ານເວີນເນາະ. ອັນນີ້ເປັນເຮືອຫາປາຂອງພີ່ນ້ອງຊາວບ້ານແກ້ງກະເບົາ. ມື້ນີ້ກໍມາເລາະຄົນດຽວ, ຄິດວ່າຊິມານັ່ງຫຼິ້ນມາພັກຜ່ອນຫັ້ນນະພີ່ນ້ອງ, ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ເປີດເທື່ອ. ກໍເລີຍຖ່າຍບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມເອົາເນາະ. ນີ້ຄືໂຂດຫີນ ຫຼື ພະລານຫີນໃຫຍ່ນະ, ເປັນກ້ອນໄດ໋ພີ່ນ້ອງ, ກ້ອນໃຫຍ່ໆ ເປັນຕາໜ້າງຶດງໍອັດສະຈັນ, ເປັນສິ່ງທີ່ທຳມະຊາດສ້າງຂຶ້ນມາ, ບໍ່ແມ່ນຝີມືຂອງມະນຸດນີ້. ມີຫຼາຍກ້ອນ. ສຳລັບປະຫວັດຄວາມເປັນມາຂອງແກ້ງກະເບົາກໍຄື ຕາມໄດ້ຍິນເຂົາເຈົ້າເລົ່າເນາະ, ແຕ່ກ່ອນບ່ອນນີ້ຈະເປັນທ່າເຮືອ ແລ້ວກໍມີຕົ້ນກະເບົາພີ່ນ້ອງ. ບ່າວສອນກໍບໍ່ແນ່ໃຈວ່າຕົ້ນກະເບົາເປັນຕົ້ນແບບໃດ, ເພິ່ນກໍເລີຍໃສ່ຊື່ວ່າແກ້ງກະເບົາ ເພາະວ່າມັນມີແກ້ງ ບ່ອນນ້ຳຕົກແຮງ ບ່ອນນ້ຳໄຫຼແຮງຫັ້ນນະ. ເບິ່ງນີ້ໂຂດຫີນພີ່ນ້ອງ. ຍາມລະດູຝົນນ້ຳຊິຖ້ວມໝົດ ພະລານຫີນ ຫຼືວ່າໂຂດຫີນແຖວນີ້. ຍາມແລ້ງມັນກະຈະເຫັນໂຂດຫີນເປັນແບບນີ້ແຫຼະພີ່ນ້ອງເອີຍ, ກ້ອນໃຫຍ່. ເອົາລົດຍົກມາຍົກກະໜ້າຈະຍົກບໍ່ໄດ້ດອກ, ຫຼາຍເດ້. ນ້ຳໄຫຼແຮງຂະໜາດ. ເຮືອຫາປາເຂົາເຈົ້າບໍ່ໄດ້ຂຶ້ນບ່ອນນີ້ເນາະ, ເຂົາເຈົ້າຈະໄປຂຶ້ນຢູ່ພຸ້ນພີ່ນ້ອງ, ເພາະຫັ້ນນ້ຳມັນຈະເລິກ, ອັນນີ້ມັນເປັນໂຂດຫີນຂຶ້ນບໍ່ໄດ້, ຂຶ້ນມາກໍອັນຕະລາຍເນາະ. ແກ້ງກະເບົາຈະຂຶ້ນຊື່ເລື່ອງໝູປິ່ນພີ່ນ້ອງ ຫຼືວ່າປິ່ນໝູພາສາລາວ, ພາສາໄທໝູຫັນເນາະ. ທາງຝັ່ງມຸກດາຫານຈະມີໝູຫັນຫຼາຍ ຫຼືວ່າໝູປິ່ນຫຼາຍ. ບ່ອນນີ້ໜ້າຈະບໍ່ມີດ່ານເນາະ, ບໍ່ມີດ່ານຊົ່ວຄາວ ຫຼືວ່າຈຸດຜ່ອນປົນ. ແຕ່ກ່ອນໜ້າຈະມີ, ແຕ່ຕອນນີ້ຄືບໍ່ເຫັນເຂົາເຈົ້າວ່າມີເນາະ. ຖ້າຢາກຂ້າມໄປທາງຝັ່ງໄທກໍຕ້ອງໄປພຸ້ນແຫຼະ, ທາງບ້ານປາກເຊບັ້ງໄຟ, ເຊິ່ງກົງກັນຂ້າມກັບອຳເພີທາດພະນົມ, ຈະເປັນຈຸດຜ່ອນຜັນ ຫຼືວ່າຈຸດຜ່ອນປົນ. ເພິ່ນຈະເປີດທຸກໆຕອນເຊົ້າວັນຈັນ ແລ້ວກະວັນພະຫັດ, ເພາະວ່າມີຕະຫຼາດນັດໄທລາວ ທາງອຳເພີທາດພະນົມ. ອີກຈັກໜ້ອຍພີ່ນ້ອງ, ບໍ່ນານເກີນລໍ ເຂົາເຈົ້າກໍຊິມາຕັ້ງຕູບຕັ້ງຮ້ານເນາະ, ຂາຍອາຫານ ຂາຍເຄື່ອງດື່ມເຕັມຢູ່ແຖວນີ້ແຫຼະ. ແລ້ວບ່າວສອນຊິມາອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມຕື່ມເນາະ. ເດີນທາງຕໍ່ພີ່ນ້ອງ ຊິພາພີ່ນ້ອງເຮົາຂີ່ລົດເລາະເບິ່ງບັນຍາກາດບ້ານແກ້ງກະເບົາ ຈັກເລັກຈັກນ້ອຍ. ນີ້ວັດແກ້ງກະເບົາໃຕ້. ມີສອງແກ້ງກະເບົາ ຄືແກ້ງກະເບົາໃຕ້ ແລະ ແກ້ງກະເບົາເໜືອ. ແຕ່ກ່ອນເປັນຕົວເມືອງໄຊບູລີ ເພິ່ນຍົກຍ້າຍໄປທາງບ້ານເຄືອເຮົາກາດ ໄປຢູ່ຕິດຖະໜົນໃຫຍ່ ເພາະວ່າບ່ອນນີ້ມັນບໍ່ເປັນຈຸດໃຈກາງຂອງເມືອງຫັ້ນນະ. ຈຸດໃຈກາງຂອງເມືອງໄຊບູລີລະແມ່ນຢູ່ພຸ້ນລະ ທາງບ້ານເຄືອເຮົາກາດ ຢູ່ຕິດກັບຫຼາຍບ້ານໃຫຍ່ ເຊັ່ນວ່າບ້ານໝາກນາວ, ບ້ານເວີນ, ຢາງຄຳ ແລ້ວກໍບ້ານອື່ນໆອີກເນາະ. ເນື້ອທີ່ໃນການຜະລິດ ຫຼືວ່າໃນການຕັ້ງເຮືອນຕັ້ງຊານຍັງວ່າງຫຼາຍເນາະ ສຳລັບບ້ານແກ້ງກະເບົາ. ຕອນນີ້ກໍຮູ້ສຶກງຽບເຫງົາໜ້ອຍໜຶ່ງເນາະ ເພາະວ່າບໍ່ແມ່ນຕົວເມືອງແລ້ວເນາະ ເປັນພຽງບ້ານທຳມະດາ. ແຕ່ກ່ອນນີ້ ໂອ້ ຄຶກຄື້ນ ແກ້ງກະເບົານີ້ ຄົນກໍມາອາໄສຢູ່ຫຼາຍ. ຕອນນີ້ບໍ່ແມ່ນຕົວເມືອງ ມັນກໍຢາກງຽບເຫງົາແດ່. ຕິດຕາມຮັບຊົມເບິ່ງບັນຍາກາດນຳກັນເນາະພີ່ນ້ອງ ວ່າຈະເປັນແນວໃດ. ນີ້ກໍຄືພາບບັນຍາກາດຢູ່ທີ່ບ້ານແກ້ງກະເບົາພີ່ນ້ອງ, ທັງສອງກະເບົາ ບາງມຸມບາງແຈ ທັງແກ້ງກະເບົາໃຕ້ ແລ້ວກະແກ້ງກະເບົາເໜືອ ຍາວຢຽດມາຮອດພີ້ເລີຍພີ່ນ້ອງເອີຍ. ຖືວ່າເປັນບ້ານໃຫຍ່ເນາະ. ເປັນຈັ່ງໃດກໍສາມາດຄອມເມັນສະແດງຄວາມຄິດເຫັນໄດ້ເດີພີ່ນ້ອງ. ວັນນີ້ມາເລາະມາທ່ຽວທາງເມືອງໄຊບູລີ ແຂວງສະຫວັນນະເຂດເນາະ. ເອົາ ຮອດນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນເນາະ. ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີເນາະ. ສຳລັບຄລິບນີ້ ສະບາຍດີ.